ສະບາຍດີ ເອັຟຊີໄທລາວເບິດທຸກຄົນເດີ. ຄລິບນີ້ເຮົາກໍຍັງຢູ່ໃນເລື່ອງຂອງນ້ຳມັນ ເພາະວ່າເປັນປະເດັນທີ່ທົ່ວໂລກໃຫ້ຄວາມສົນໃຈຫຼາຍເນາະທຸກຄົນເນາະ. ເຊິ່ງປັດຈຸບັນນີ້ປະເທດລາວເນາະ ໄດ້ມີການຊື້ປີ້ເນາະ ຊື້ຕົ໋ວເພື່ອທີ່ຈະ 5,000 ກີບ ເພື່ອທີ່ຈະໄປຊື້ນ້ຳມັນເນາະ. ເຊິ່ງເຫດການນີ້ມັນເກີດຂຶ້ນກັບປະເທດລາວແລ້ວທຸກຄົນ, ບໍ່ມີປະເທດໃດເນາະເຮັດແບບນີ້ ແລ້ວກະບໍ່ເຫັນເນາະ ບໍ່ເຫັນປະເທດໃດເຮັດ, ມີແຕ່ປະເທດລາວປະເທດດຽວ, ເຫັນຢູ່ທີ່ປະເທດລາວປະເທດດຽວ. ເຮົາໄປເບິ່ງຄລິບກັນເລີຍທຸກຄົນ. ເບິ່ງເດີ ມື້ນີ້ບໍ່ມີນ້ຳມັນເລີຍ ແມ່ໄປມາຊື້ ແລ້ວໄດ້ຊື້ປີ້ເດີ ບ່ອນນີ້ລະ ບ່ອນເຂົາເຈົ້າຂາຍປີ້ເນາະ. ປີ້ໜຶ່ງ 5,000 ເດີ ປີ້ໜຶ່ງ 5,000 ເດີ. ປ້ຳນ້ຳມັນທິດດອນ ປີ້ລະ 5,000 5,000. ຖ້າວ່າຜູ້ໃດບໍ່ຊື້ປີ້ແລ້ວບໍ່ໄດ້ນ້ຳມັນເດີ, ຕ້ອງຊື້ປີ້ແລ້ວຈຶ່ງໄດ້ນ້ຳມັນເນາະ. ນາມອນວັງວຽງ ເຂົາລະຂາຍປີ້ຊື້ນ້ຳມັນລະເດີ ປີ້ໜຶ່ງ 5,000. ນີ້ຄືວິທີຈັດການອັນຊານສະຫຼາດຂອງລັດຖະບານລາວເນາະ ເຊິ່ງບໍ່ມີປະເທດໃດເຮັດເນາະ. ກົດໝາຍມີແຕ່ບໍ່ໃຊ້ເນາະ, ນີ້ຄືຄວາມລົ້ມເຫຼວເລີຍເນາະ. ຄົນລາວນຳກັນຍັງກິນປຽບກັນເນາະ, ກົດຂີ່ຂູດຮີດກັນເຂົ້າໄປເນາະ. ຫາກສະຖານະການເປັນແບບນີ້ທຸກຄົນເນາະ, ນ້ຳມັນໃນລາວແຮ່ງຊິແພງຂຶ້ນ ແພງຂຶ້ນເນາະ. ຊິຢູ່ຊິກິນຈັ່ງໃດເນາະ, ຫາເງິນຊື້ນ້ຳມັນກໍບໍ່ພໍເນາະ. ລະການຂາຍນ້ຳມັນໃສ່ຕຸກຢູ່ທາງນອກນີ້ ກໍຍັງມີເຫັນຢູ່ເລື້ອຍໆ. ປານນັ້ນບອກວ່າຖ້າພົບເຫັນນີ້ໃຫ້ໂທສາຍດ່ວນ, ສາຍດ່ວນໂທໄປບໍ່ຕິດຈັກເທື່ອ, ຕົວະປະຊາຊົນເນາະ. ລະຄັນວ່າຊິຈັບຄົນທີ່ເຂົາຮ່າຍໃສ່ຕຸກ ຕຸກລະແສນສອງແສນຫັ້ນນະ, ໃຫ້ຈັບເຈົ້າຂອງປ້ຳນັ້ນກ່ອນ. ເຈົ້າຂອງປ້ຳນີ້ແຫຼະໂຕດີທີ່ຂາຍໃຫ້ຄົນພວກນີ້ເອົາໄປຂາຍຕໍ່ເນາະ. ເຮັດໃຫ້ຄົນຕື່ນຕົກໃຈ. ຖ້າເຈົ້າຂອງປ້ຳບໍ່ຂາຍນະ, ບໍລິສັດ ໂຮງຈັກໂຮງງານ ຫຼືວ່າພໍ່ແມ່ປະຊາຊົນຄົນລາວນີ້ກໍບໍ່ສາມາດຊື້ໄດ້ເນາະ, ບໍ່ສາມາດຊື້ໄດ້. ມັນຕ້ອງຄວບຄຸມຕັ້ງແຕ່ຕົ້ນທາງ, ບໍ່ແມ່ນໄປຄວບຄຸມປາຍທາງ, ໄປເວົ້າໃຫ້ ເຈົ້າຂາຍນ້ຳມັນຕຸກລະແສນສອງແສນຜິດກົດໝາຍເດີ, ແຕ່ບໍ່ເຫັນຈັບເຂົາໄດ້ລະ, ແລ້ວກໍມີການເວົ້າການວ່າໃຫ້ເຂົາເນາະ. ນີ້ຕົ້ນເຫດມັນຄືເຈົ້າຂອງປ້ຳນີ້ແຫຼະ, ປ້ຳນ້ຳມັນນີ້ແຫຼະໂຕການເນາະ. ບໍ່ຮູ້ວ່າມີການກັກຕຸນນ້ຳມັນໄວ້, ມີການສວຍໂອກາດເນາະ, ຂຶ້ນ ເອົາມາຂາຍໃນຊ່ວງທີ່ລາຄານ້ຳມັນມັນແພງໆເນາະ. ແລະອີກຢ່າງໜຶ່ງກໍຄື ການປະກາດຂຶ້ນລາຄານ້ຳມັນລາຍວັນເນາະ. ເລື່ອງນີ້ກໍສຳຄັນເດ້. ຖ້າຫາກມີການປັບຂຶ້ນລາຄານ້ຳມັນລາຍວັນ, ປັບຂຶ້ນ ປະກາດເນາະ, ມື້ອື່ນຊິຂຶ້ນນ້ຳມັນເດີ, ຂຶ້ນລາຄາ 6,000 7,000 ກໍວ່າໄປເນາະ. ເອົາ ຄົນທີ່ເຂົາເຮັດທຸລະກິດເນາະ, ພໍ່ແມ່ປະຊາຊົນ ໂຮງຈັກໂຮງງານ ເຂົາໄດ້ຍິນຂ່າວນ້ຳມັນຊິຂຶ້ນ, ໂອ້ຍ ເຂົາກໍຕື່ນຕົກໃຈແລ້ວເນາະ, ເຂົາກໍພາກັນໄປກັກຕຸນນ້ຳມັນໄວ້ແຫຼະ ແບບນີ້ນະ. ກໍເຮັດໃຫ້ນ້ຳມັນຂາດປ້ຳເນາະ. ແລະອີກຢ່າງໜຶ່ງ ທີ່ໄດ້ຍິນຂ່າວມາວ່າ ອີ່ຫຍັງນະ ຄົນທາງການກຳປູເຈຍເນາະ ໄດ້ອອກມາເວົ້າວ່າເນາະ ໄດ້ນ້ຳມັນ ເຂົ້ານ້ຳມັນທາງຝັ່ງລາວເນາະ, ກໍເປັນນ້ຳມັນທີ່ໄທສົ່ງໄປໃຫ້ລາວນີ້ແຫຼະເນາະ, ແລ້ວລາວກໍສົ່ງໄປໃຫ້ຂະເໝນຕໍ່ເນາະ. ນີ້ແຫຼະຄືການຈັດການບໍລິຫານທີ່ຜິດພາດຂອງລັດຖະບານເນາະ. ບໍ່ຮູ້ເລີຍວ່າຖ້າຫາກວ່າເປັນແບບນີ້ເນາະ ທາງການໄທເຂົາຊິພິຈາລະນາຈັ່ງໃດເນາະ? ເຂົາຊິຍຸຕິການສົ່ງນ້ຳມັນໃຫ້ປະເທດລາວຫຼືບໍ່? ນີ້ແຫຼະ ຖ້າຫາກມື້ໃດທີ່ໄທເຂົາຍຸຕິການສົ່ງນ້ຳມັນໃຫ້ປະເທດລາວ ມື້ນັ້ນແຫຼະເນາະ ລາວຊິເດືອດຮ້ອນເລີຍເນາະ, ເດືອດຮ້ອນໜັກເລີຍແຫຼະເນາະ. ຄົນລາວກໍບໍ່ໄດ້ມີເງິນປານນັ້ນທີ່ພໍທີ່ວ່າຈະໄປຊື້ລົດໄຟຟ້າມາໃຊ້ກະທັນຫັນເນາະ. ແຮ່ງຊ່ວງວິກິດແບບນີ້ນີ້ ຂ້າວຂອງອີ່ຫຍັງກໍຊິຂຶ້ນ, ຂອງຢູ່ຂອງກິນຫຍັງຂຶ້ນເບິດເນາະ, ຄ່າຄອງຊີບແພງຂຶ້ນ. ຄົນລາວເຂົາບໍ່ໄດ້ມີເງິນປານນັ້ນທີ່ພໍຈະມາຊື້ລົດໄຟຟ້າໄວ້ປານນັ້ນເນາະ. ແລະອີກຢ່າງ ບ່ອນສາກແບັດກໍບໍ່ມີ, ຖະໜົນຫົນທາງກໍບໍ່ດີເນາະ. ສ່ວນຫຼາຍປະເທດທີ່ເຂົາມີການຫັນປ່ຽນການມາໃຊ້ລົດໄຟຟ້ານີ້ ເຂົາມີການວາງແຜນເນາະ. ປະເທດເຂົາກໍຖະໜົນຫົນທາງເຂົາມັນດີແລ້ວເນາະ. ບ່ອນສາກແບັດເຂົາກໍມີຮອງຮັບເນາະ, ຊື້ລົດມາກໍມີບ່ອນສາກແບັດ, ແຕ່ລາວເຮົານີ້ມັນບໍ່ມີຄວບຄຸມເດ້ເນາະ, ມັນບໍ່ມີ. ຖະໜົນຫົນທາງກໍບໍ່ດີ, ລົດໄຟຟ້າມັນໃຊ້ລຸຍຂີ້ຕົມ ລຸຍບ່ອນທີ່ມັນເປັນຫຼຸມເປັນບ່ວງນີ້ບໍ່ໄດ້ເນາະ, ມັນເພ, ຖ້າເພກໍໄດ້ຊື້ໃໝ່ເດ້. ລົດໄຟຟ້າຢູ່ລາວນີ້ ກົດໝາຍກໍບໍ່ຮອງຮັບອີກເນາະ, ບໍ່ມີກົດໝາຍຄວບຄຸມທີ່ຊັດເຈນ. ນີ້ແຫຼະ ບັນຫາຕົ້ນຕໍມັນເກີດມາຈາກການສໍ້ໂກງ ການຄໍຣັບຊັນລ້ວນໆເນາະ. ເງິນລາຍໄດ້ພາສີອີ່ຫຍັງຕ່າງໆ ລັດເອົາໄປກິນຄົນດຽວ, ປະຊາຊົນບໍ່ໄດ້ມີສ່ວນຮ່ວມ, ປະຊາຊົນບໍ່ໄດ້ຮັບຜົນປະໂຫຍດອີ່ຫຍັງເລີຍເນາະ. ເຮົາຈະເຫັນເລີຍວ່າຖະໜົນຫົນທາງຢູ່ປະເທດລາວ ໂດຍສະເພາະເຂດຊົນນະບົດນີ້ ບາງບ່ອນນີ້ຍັງຄົນພາຍໃນໝູ່ບ້ານນີ້ ຄົນພາຍໃນເມືອງນີ້ ເກັບເງິນກັນເອງ ເຮັດຖະໜົນຫົນທາງກັນເອງ ລາດຢາງກັນເອງເນາະ. ແລ້ວເງິນພາສີຂອງປະຊາຊົນທີ່ລັດເອົາໄປກິນ ເອົາໄປໃຊ້ນີ້ ເອົາໄປໃສເບິດ? ຄືບໍ່ເອົາມາພັດທະນາບ່ອນນີ້ເນາະ? ຊີວິດການເປັນຢູ່ ພັດທະນາໂຮງຮຽນ ສ້າງໂຮງຈັກໂຮງງານ ສ້າງວຽກເຮັດງານທຳເນາະ ໃຫ້ກັບປະຊາຊົນຄົນລາວ. ແຕ່ນີ້ບໍ່ເຮັດເລີຍ ປ່ອຍປະລະເລີຍ. ເຊິ່ງປະເທດລາວກະ ຄັນຂ້ອຍເວົ້າແບບນີ້ໄປ ກະມີຄົນມາຕໍ່ຕ້ານຂ້ອຍວ່າ ປະເທດລາວຫາກໍປົດປ່ອຍ 40-50 ປີ 40-50 ປີຫາກໍໄດ້ສ່ຳນີ້ບໍເນາະ? ໂກງຊາດ 40-50 ປີນີ້ ເອົາຂຸດດິນໄປຖົມເຮືອນ ມັນກໍຊິຖ້ວມເຮືອນມັນແຫຼະເນາະ. ເລື່ອງນີ້ມັນຄືຊິສະໃຈ ມັນຄືຊິດີໃຈ ພວກທີ່ອອກມາປົກປ້ອງລັດຖະບານໂກງຊາດ ລັດຖະບານໂກງແຜ່ນດິນນີ້ເນາະ ຄືຊິມັກແຮງເນາະ. ພວກມະນຸດຖ້ຳນີ້ຄືຊິດີໃຈ ໂອ້ ເຮັດປະເທດລາວແບບສົມນ້ຳໜ້າຄົນລາວຈັ່ງຊັ້ນຈັ່ງຊີ້ເນາະ. ໂຕຢ່າງປະເທດອື່ນ ປະເທດທີ່ເຂົາພັດທະນາ ເຮົາກໍມີໃຫ້ເຫັນ ແຕ່ບໍ່ເອົາມາໃຊ້ ແລ້ວກໍບໍ່ປະຕິບັດເນາະ ປ່ອຍປະລະເລີຍ ລາກຍາວ. ບັນຫາຕ່າງໆທີ່ມັນເກີດຂຶ້ນຢູ່ໃນປະເທດ ບໍ່ວ່າຊິເປັນບັນຫາສັງຄົມ ບັນຫາເງິນເຟີ້ ບັນຫາເສດຖະກິດນີ້ ທີ່ຂ້ອຍວ່າປະເທດລາວມີດີຫຍັງແດ່ ຂ້ອຍນີ້ແຫຼະຕັ້ງໃຈທີ່ຈະເວົ້າໃຫ້ລັດຖະບານນີ້ແຫຼະເນາະ. ມັນມີດີຫຍັງແດ່ລະ? ພວກເຈົ້າຄິດວ່າປະເທດລາວນີ້ມັນຄວນຮອດຈຸດປ່ຽນແລ້ວເນາະ ມັນຮອດຈຸດທີ່ຕ້ອງປ່ຽນແປງ ປັບປ່ຽນເນາະ ປະຕິວັດຢ່າງຍິ່ງໃຫຍ່ເລີຍແຫຼະເນາະ. ຖ້າຫາກເປັນແບບນີ້ຕະຫຼອດໄປ ທຸກຄົນຄິດວ່າຄົນລາວຊິບໍ່ຫຼັ່ງໄຫຼອອກນອກປະເທດເບິດຫວາເນາະ? ມີໃຜຢູ່ປະເທດຕົວເອງໄດ້ແດ່ເນາະ? ຖ້າຫາກຄ່າຄອງຊີບສູງຂຶ້ນ ຄົນບໍ່ມີວຽກເຮັດງານທຳ ເງິນເດືອນມັນໜ້ອຍ ເກີດຫຍັງຂຶ້ນ? ສູເຈົ້າຄິດເບິ່ງ ໂຈນ ຂີ້ລັກຂະໂມຍ ບັນຫາສັງຄົມ ຢາເສບຕິດ ມັນແຮ່ງຊິຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນເນາະ. ລະກາຍເປັນວ່າເປັນພາບລັກທີ່ບໍ່ດີໄດ໋ບາດນີ້. ແຕ່ກ່ອນປະເທດລາວນີ້ເປັນປະເທດທີ່ສະຫງົບສຸກສຸດໆເນາະ ປະເທດທີ່ໜ້າຢູ່ ແຕ່ມາປັດຈຸບັນນີ້ບໍ່ແມ່ນເນາະ. ຖ້າຫາກເປັນແບບນີ້ຕະຫຼອດໄປ ທຸກຄົນຄິດວ່ານັກທ່ອງທ່ຽວຕ່າງຊາດ ໂດຍສະເພາະຄົນໄທ ເຂົາຊິຢາກໄປທ່ຽວປະເທດລາວບໍ່? ອັນນີ້ຖາມຄົນລາວເດ້ເນາະ. ເຮົາຄວນອອກມາປົກປ້ອງຜົນປະໂຫຍດຂອງປະເທດໄວ້ເນາະ. ທຸກຢ່າງມັນມີສ່ວນກ່ຽວຂ້ອງພົວພັນກັນທັງນັ້ນ, ໂດຍສະເພາະການເມືອງທີ່ບາງຄົນບອກວ່າ ການເມືອງມັນບໍ່ໄດ້ກ່ຽວກັບຄົນເຮົາດອກ, ມັນບໍ່ໄດ້ກ່ຽວກັບເຮົາດອກ. ມັນກ່ຽວເນາະ, ມັນກ່ຽວ, ມັນເຊື່ອມໂຍງກັນເບິດທຸກຢ່າງ, ກ່ຽວກັບທຸກຄົນເນາະ. ກ່ຽວກັບເສດຖະກິດ ການເປັນຢູ່, ຊີວິດການເປັນຢູ່ ປາກທ້ອງຂອງທຸກຄົນລ້ວນໆເນາະ. ເລື່ອງແບບນີ້ນະ ເຈົ້າຕ້ອງຄິດໄດ້ເນາະ. ຂ້ອຍເວົ້າຈັ່ງຊີ້ ສູເຈົ້າຊິຄິດໄດ້ຫຼືບໍ່ນັ້ນກະແລ້ວແຕ່ເນາະ, ແຕ່ວ່າຂ້ອຍກະຍັງມີຈິດສຳນຶກເນາະ, ມີການຕື່ນໂຕຕື່ນຮູ້ຫຼາຍກວ່າພວກເຈົ້າຫຼາຍຮ້ອຍເທົ່າຢ່າງແນ່ນອນເນາະ.